ເຫັນເພິ່ນໂທມາຄືນນີ້ພີ່ນ້ອງ ເອົ້າ ເບີໃຜວະ ມັນເບີເອື້ອຍຫຼ້າເນາະພີ່ນ້ອງ ເນາະ ເຮົາກໍຄິດວ່າ ຖ້າວ່າໄຂ້ບໍ່ລົດແບບນີ້ ເຮົາກໍຢ້ານລູກເຮົາຊັອກເນາະ ເຮົາກໍເລີຍໂທຫານ້ອງພາມີກ່ອນນະ ຫັ້ນແບບວ່າ ຖ້າຍາມໄປຫາໝໍນະ ຖ້າມັນຊັອກມາ ມັນຊິອັນນັ້ນເນາະ ເອົາບໍ່ທັນເນາະ ແບບວ່າໄຂ້ຂຶ້ນສູງ ເອົາບັດຜູ້ດຽວເນາະ ແລ່ນຜູ້ລະມີຫັ້ນນະ ໂອ້ຍ ຄັນເຫັນລູກແບບນີ້ ເຮົາກໍຕົກໃຈຄືກັນນະ ນ້ອງພາມີ ມີບັນຫາລຸມເລົ້າ ແມ່ນ ຫຼາຍໆຢ່າງແມ່ນບໍ່ ຕອນນີ້ ແມ່ນ ເພາະມັນມີແຕ່ຄົນເຈັບຄົນເປັນ ເຮົາລະເມື່ອຍ ໂອ້ ຂາລາວ ແບບວ່າ ຖ້າວ່າລາວຍ່າງເປັນສຳຄັນ ຂາລາວຊິໄຄ ເບິດ ແມ່ກໍຍັງພໍ່ ເບິດພໍ່ກໍລູກ ລູກກໍອ້າຍອີກ ບັດນີ້ເຈົ້າຕອນນີ້ເປັນຫຍັງເຈົ້ານະ? ເຮົາກໍບໍ່ໄດ້ເປັນຫຍັງຫຼາຍ ເຮົາຢູ່ທົ່ງປີ ເຮົາບໍ່ໄດ້ນຶກເຖິງແລ້ວ ເຈັບກໍເຈັບ ເປັນຫຍັງກໍຢ່າ ໃສ່ບາດຫັ້ນນະ ຂອງເຮົາມັນຂັ້ນຮຸນແຮງແລ້ວ ກະເພາະໂຕນີ້ຫາ ໝໍໃຫ້ຮັກສາຢູ່ ເຂົາຢ້ານເປັນມະເຮັງ ແຕ່ເຮົາບໍ່ໄດ້ໄປຮັກສານຳເພິ່ນດອກ ກ່ອນເຮົາຊິເປັນຫຍັງ ເຮົາຢາກໃຫ້ລູກເຮົາໃຫຍ່ກ່ອນ ໃຫ້ມັນໄດ້ເພິ່ງພາຕົວເອງຫັ້ນນະ ຈັ່ງວ່າກັນເລື່ອງນະຫາ ຂໍໃຫ້ລູກເຮົາແບບ ຕອນນີ້ເຮົາຕ້ອງພະຍາຍາມແບບວ່າຮັກສາຕົວເອງນຳ ເພື່ອລູກເຮົານຳ ເຮົາກໍຄິດອີ່ຕົນເຈົ້າຢູ່ເອື້ອຍຫຼ້າເອີຍ ເພາະວ່າເຈົ້າໂທຫາມື້ຄືນນີ້ນັ້ນ ບໍ່ມີເງິນໃນບັນຊີເອື້ອຍຫຼ້າເອີຍ ໂດຍ ແຕ່ຄືຜ່ານມາຫັ້ນແຫຼະເນາະ ເພາະວ່າບໍ່ແມ່ນວ່າບໍ່ເຄີຍແກ້ໄຂເນາະ ຖ້າວ່າພີ່ນ້ອງບໍ່ເຊື່ອໃຫ້ໂທຖາມເພິ່ນໂດຍຕົງໂລດ ພີ່ນ້ອງ ເອີຍ ດີໃຈໂລດ ຢ່າງໜ້ອຍເພິ່ນກໍຍັງເຫັນ ບໍ່ດື້ລູກ ເຮົາກໍ ເພິ່ນກໍຍັງເຫັນຄວາມສຳຄັນຂອງເຮົາເນາະ ເພິ່ນກໍຍັງເມດຕາຄອບຄົວຂອງສາວຫຼ້າ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຊ່ອຍມາໂດຍຕະຫຼອດຫັ້ນນະ ບໍ່ແມ່ນແຕ່ວ່າຄອບຄົວສາວຫຼ້າເນາະ ອີກຫຼາຍໆຄອບຄົວເພິ່ນກໍຊ່ອຍ ໂດຍ ເຮົາກໍແມ່ນຢູ່ ເຮົາກໍເຄີຍຖືກຊ່ອຍມາແລ້ວ ເຮົາກໍໄດ້ຄົບໝົດທຸກສິ່ງທຸກຢ່າງແລ້ວນະ ແຕ່ວ່າການເປັນຢູ່ຂອງເຮົາກໍຄືເຮົາກໍເປັນເສົາຫຼັກ ແລະບາງທີຄວາມອ່ອນແອຂອງເຮົາເນາະ ເຮົາເຂັ້ມແຂງເທົ່າໃດກໍຢ່າ ເຮົາກໍມີຄວາມອ່ອນແອຄືກັນນັ້ນນະ ມັນຈະຄືມີແຕ່ໄຫ້ ໂອ້ຍ ໂອ້ຍ ລູກເອີຍ ແມ່ບໍ່ໄຫ້ໃຫ້ເຈົ້າເບິ່ງດອກລູກ ໂດຍ ເຮົາກໍດີໃຈ ກໍຕື່ນຕັນນັ້ນແຫຼະ ເພາະວ່າພາລະຫຼາຍໆສິ່ງຫຼາຍຢ່າງເນາະ ເຮົາຕ້ອງແບກຮັບຜູ້ດຽວຫັ້ນນະ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເນາະ ກາບທັກທາຍສະບາຍດີສູ່ຄູ່ສູ່ຄົນ ເຂົ້າມາແລ້ວກໍຢ່າລືມເບິ່ງຄລິບໃຫ້ບ່າວພາມີແດ່ເດີພີ່ນ້ອງເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ເອົາ ພົບພໍ້ບ່າວພາມີມື້ນີ້ພີ່ນ້ອງເອີຍ ບ່າວພາມີພີ້ແຫຼະເນາະ ເຂົ້າມາທາງເຮືອນແມ່ຕູ້ຄຳຄືເກົ່າພີ່ນ້ອງເອີຍ. ພໍດີທາງເອື້ອຍຫຼ້າເນາະພີ່ນ້ອງເນາະ ເອື້ອຍຫຼ້າອ້ວນຫັ້ນແຫຼະພີ່ນ້ອງເອີຍ ມື້ຄືນນີ້ໂທຫາບ່າວພາມີພີ່ນ້ອງເອີຍ ໂທມາເລື່ອງເງິນເລື່ອງຄຳນີ້ແຫຼະພີ່ນ້ອງເນາະ ຢາກຂໍຢືມເງິນບ່າວພາມີອີກພີ່ນ້ອງເອີຍ ເພາະວ່າອັນເກົ່າເອື້ອຍຫຼ້າກໍຍັງບໍ່ໄດ້ໃຫ້ເນາະ ກະຢືມກ່ອນໜ້ານັ້ນກະມີຢູ່ພີ່ນ້ອງເອີຍ ແຕ່ວ່າເພິ່ນກໍຍັງບໍ່ທັນໃຫ້ບ່າວພາມີເນາະ ຢືມມື້ນັ້ນກໍບໍ່ທັນໃຫ້ພີ່ນ້ອງເອີຍ ຢືມມື້ນັ້ນກໍຄືບ່າວພາມີຖ່າຍຄລິບລົງຫັ້ນແຫຼະພີ່ນ້ອງເອີຍ ຫຼາຍທ່ານເນາະພີ່ນ້ອງເນາະ ບ່າວພາມີເປັນຫຍັງເວລາເອື້ອຍຫຼ້າເພິ່ນຢືມເງິນຢືມຄຳ ແລະຄືອອກຄລິບອອກໂຊຊຽວເນາະພີ່ນ້ອງເນາະ ອັນນີ້ຫາຈັກຊິວ່າແນວໃດພີ່ນ້ອງເອີຍ ຖ້າບ່າວພາມີບໍ່ອອກກະ ພີ່ນ້ອງກໍຊິບໍ່ຮູ້ເນາະພີ່ນ້ອງເນາະ ບໍ່ແມ່ນວ່າເອື້ອຍຫຼ້າຢືມເງິນ ແລະຖ່າຍຄລິບ ແລະໃຫ້ຜູ້ໃຫຍ່ນີ້ຝາກເງິນມານີ້ບໍ່ແມ່ນພີ່ນ້ອງເອີຍ ເພາະວ່າເຮົາແບບເປັນຢູທູບເນາະພີ່ນ້ອງເນາະ ມີຫຍັງເຮົາກໍຕ້ອງຖ່າຍລົງພີ່ນ້ອງເອີຍ ໂດຍ ມື້ຄືນນີ້ກະທັກມາຢາກຢືມເງິນບ່າວພາມີອີກພີ່ນ້ອງເອີຍ ແຕ່ບ່າວພາມີກໍວ່າເຮົາບໍ່ມີເງິນ ກໍຕອບເພິ່ນເນາະວ່າ ເພາະວ່າເອື້ອຍຫຼ້າລາວກໍຢືມບ່າວພາມີຫຼາຍເທື່ອແລ້ວແຫຼະພີ່ນ້ອງເອີຍເນາະ ພາລະແຕ່ລະຄົນກະມີພີ່ນ້ອງເອີຍ ໂດຍ ມື້ຄືນນີ້ກະໂທມາວ່າລູກບໍ່ສະບາຍພີ່ນ້ອງເອີຍ ເພິ່ນວ່າລູກໄຂ້ ໄຂ້ແຮງເນາະ ບໍ່ມີເງິນໄປຫາແພດຫາໝໍ ເພິ່ນວ່າພີ່ນ້ອງເອີຍ ບ່າວພາມີກະຈັກຄຳຊິວ່າເນາະພີ່ນ້ອງເນາະ ເພາະວ່າເຮົາກະບໍ່ແມ່ນວ່າບ່າວພາມີນີ້ເປັນຄົນໃຈດຳພີ່ນ້ອງເອີຍ ຜ່ານມາກະເຄີຍແກ້ໄຂໝູ່ຕະຫຼອດ ກະບ່າວພາມີກະພາລະຫຼາຍຄືພີ່ຄືນ້ອງຮູ້ຫັ້ນແຫຼະເນາະ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ໃນຄອບໃນຄົວບ່າວພາມີນີ້ກະພົບພໍ້ອີ່ຫຍັງຫຼາຍຢ່າງ ຊ່ວງນີ້ກະເປັນໜີ້ທີ່ທາງກະຕັ້ງ 200,000 ກວ່າພຸ້ນພີ່ນ້ອງເອີຍ ໂດຍ ກະຖືວ່າຍັງໂຊກດີເນາະພີ່ນ້ອງເນາະ ທີ່ວ່າເພິ່ນຢືມເງິນນຳບ່າວພາມີ ແລະບ່າວພາມີບໍ່ມີໃຫ້ພີ່ນ້ອງເອີຍ ກະພໍດີມີທາງແມ່ເລື່ອງເນາະພີ່ນ້ອງເນາະ ຫຼືວ່າແມ່ລັດນີ້ແຫຼະພີ່ນ້ອງເອີຍ ເພິ່ນໄດ້ຝາກເງິນມາຈຳນວນໜຶ່ງພີ່ນ້ອງເອີຍ ພໍໄດ້ໃຫ້ໄປລົງວັດລົງວາໃຫ້ເອື້ອຍຫຼ້າພີ່ນ້ອງເອີຍ ພໍໄດ້ຈັ່ງໃດ ອອກພັນສາເນາະພີ່ນ້ອງເນາະ ພໍໄດ້ໄປທຳບຸນທຳທານ ທາງແມ່ເລື່ອງເພິ່ນກໍວ່າ ທາງແມ່ລັດແມ່ເລື່ອງແຫຼະພີ່ນ້ອງເອີຍ ເພິ່ນຢູ່ທາງຕ່າງປະເທດພຸ້ນເນາະ ເພິ່ນໄດ້ຝາກເງິນມາເນາະ ດຽວເທົ່າໃດບ່າວພາມີກໍຈັ່ງຊິແຈ້ງທ້າຍໆຄລິບເນາະພີ່ນ້ອງເນາະ ຖືວ່າ ໂອ້ ພີ່ນ້ອງເອີຍ ເອື້ອຍຫຼ້າເນາະ ຫຼາຍທ່ານກໍຄືຊິຮູ້ພີ່ນ້ອງເອີຍ ບັນຫາຊີວິດຄອບຄົວ ທັງແມ່ ທັງພໍ່ ທັງລູກພີ່ນ້ອງເອີຍ ທັງເອື້ອຍຫຼ້າເອງກະພໍ້ອີ່ຫຍັງມາຫຼາຍໆຢ່າງພີ່ນ້ອງເອີຍ ພໍ້ວິກິດໜັກ ແບບເວລາ ຖ້າວ່າມີເງິນແດ່ ເພິ່ນກໍວ່າລົດແດ່ພີ່ນ້ອງເອີຍ ມີລົດ ລົດກະເພ ແລ້ວກະລູກໄຂ້ ເຈັບຫັ້ນນີ້ເນາະພີ່ນ້ອງເນາະ ພະຍາດພະເຍົາ ເລົ້າລຸ່ມພີ່ນ້ອງເອີຍ ລຸມເລົ້າເນາະ ລຸມເລົ້າຫຼາຍສິ່ງຫຼາຍຢ່າງມາກະທົບໃສ່ພີ່ນ້ອງເອີຍ ໄປຊະເນາະ ດຽວບ່າວພາມີຊິຖາມໄຖ່ເອື້ອຍຫຼ້າກ່ອນພີ່ນ້ອງເອີຍ ວ່າເປັນຈັ່ງໃດ ຄືວ່າພໍ້ບັນຫາວິກິດໜັກພີ່ນ້ອງເນາະ ບັນຫາໃນຄອບຄົວ ຫຼາຍສິ່ງຫຼາຍຢ່າງທີ່ເພິ່ນພົບພໍ້ບັນຫາໃນຕອນນີ້ພີ່ນ້ອງເອີຍ ດຽວເຮົາເຂົ້າໄປຖາມເພິ່ນກ່ອນເນາະ. ພີ່ນ້ອງເອີຍເນາະ ຕອນນີ້ບ່າວພາມີກັບພີ້ແຫຼະພີ່ນ້ອງເອີຍ ຢູ່ເຮືອນແມ່ຕູ້ຄຳເນາະ ພໍດີວ່າອັນ ເຫັນເອື້ອຍຫຼ້າເພິ່ນຢູ່ນີ້ພີ່ນ້ອງເອີຍ ໂດຍ ເປັນຈັ່ງໃດ? ນີ້ ໄຂ້ຂຶ້ນກະ ໂອ້ ຂີ້ງົວເມື່ອຄືນ ໄປນັ່ງຮົ່ມປະ ໂດຍ ໄປກ່ອນ ໄຂ້ເບິດສອງບໍ່ລູກຫະ? ອັນນີ້ປວດຂາ ປວດຂາ ເຮົາຊິພາໄປສັກຢາພຸ້ນ ໂດຍ ໄປ ໄປນັ່ງຮົ່ມກ່ອນ ໂອ້ຍ ຍັງຊິອຸ້ມຢູ່ ໄປພີ່ນ້ອງເນາະ ດຽວຖາມໄຖ່ເບິ່ງກ່ອນພີ່ນ້ອງເອີຍ ເປັນແນວໃດເນາະ ເວລາຄືມີແຕ່ບັນຫາແທ້ຊ່ວງນີ້ພີ່ນ້ອງເອີຍ ດຽວເຂົ້າໄປສຳພາດຖ່າຍທຳກ່ອນພີ່ນ້ອງເອີຍ ໂດຍ ໂດຍ ມີແຕ່ບັນຫາເນາະ ພໍ່ແມ່ເອີຍ ຊ່ວງນີ້ ໂດຍ ນັ່ງຢູ່ລະ ນັ່ງລົງ ນັ່ງລົງຢ່າດື້ລູກ ວ່າຕອນໃຫ້ເຈັບປວດຂາເດ້ ຈະສັກດິນສັກງໍເຂົ້າ ນັ່ງລົງລູກ ໂດຍ ອັນນີ້ອາການປວດຂາເປັນປະຈຳ ເປັນແຕ່ນ້ອຍພຸ້ນແຫຼະ ໂດຍ ນັ່ງດີໆນີ້ ໄຂ້ ກິນຫືດກິນຢາແລ້ວບໍ່? ກິນຢາ ກິນຢາບໍ່ເຊົາຕ້ອງສັກເອົາ ໂດຍ ເປັນຈັ່ງໃດວ່າໂທຫາເຮົາມື້ຄືນນີ້ ວ່າຢືມເງິນເຈົ້າແຫຼະ ມື້ຄືນນີ້ໄຂ້ຂຶ້ນແຮງເດ້ ໂອ້ ໄຂ້ຂຶ້ນສູງ ແບບເຊັດໂຕນີ້ກໍບໍ່ລົງ ໜ້ານີ້ແດງ ຫູແດງໝົດເລີຍ ພະຍາຍາມແລ້ວ ເພິ່ນວ່າເພິ່ນເປັນວິນຫັ້ນນະ ແບບງວກໄປໃສກໍບໍ່ໄດ້ ແບບວິນຫົວຫັ້ນ ເໝາະຄົນອາການໄຂ້ເນາະ ໂດຍ ຄິງຮ້ອນໆ ເຫັນເລີຍກໍບໍ່ເຊົາ ເຮົາກໍອຸກໃຈ ເຮົາຢ້ານລູກເອົາຊັອກກັບປານນັ້ນຄືນນີ້ ໂດຍ ນອນນຳເຈົ້າບໍ່ຄືນນີ້ເບິດສອງ? ນອນນຳເຮົາຄູ່ຄືນນັ້ນແຫຼະ ໂອ້ ຄືນກ່ອນນະ ຜູ້ນີ້ປວດຂາ ອາການປວດຂາຂອງເພິ່ນ ຜູ້ນ້ອຍນີ້ເປັນຫຍັງແດ່ ຜູ້ນ້ອຍລູກເຈົ້ານີ້? ຂາດສານອາຫານ ແລະ ເມັດເລືອດຂາວຫຼາຍກວ່າເມັດເລືອດແດງຫັ້ນນະ ອາການດຽວກັບເຮົາຕອນຍັງນ້ອຍ ເຈັບທ້ອງນຳບໍ່? ແມ່ນ ທ້ອງຫັ້ນເປັນກະເພາະລຳໄສ້ອັກເສບ ຜູ້ນີ້ຫັ້ນ ເວລາເພິ່ນໄຂ້ຂຶ້ນແລ້ວທ້ອງມັນແຂງ ໂອ້ ແຂງເປັນເສັ້ນເປັນເສັ້ນເລີຍ ທ້ອງແບບໄຂ້ຂຶ້ນບໍ່ ຫຼືວ່າແນວໃດ? ແມ່ນ ທ້ອງເພິ່ນນີ້ໄຂ້ຂຶ້ນແບບມັນແຂງເລີຍ ມັນໄຂ້ຂຶ້ນແບບຄືຄົນທ້ອງຫັ້ນແຫຼະນະ ຄ້າຍໆຫັ້ນນະ ແລ້ວມັນເປັນເສັ້ນເປັນເສັ້ນ ເຮົາຕົກໃຈກັບແມ່ເຮົາ ເຮົານຶກວ່າອັນເປັນຫຍັງເນາະ ບັດນີ້ໄຂ້ລົງມັນກໍແວບຫັ້ນນະ ໂດຍ ໄຂ້ເນາະ ແມ່ນ ໂອ້ ໄຂ້ຫວັດໄຂ້ໄອ ມັນມີແມ່ພະຍາດ ມັນມີຫຼາຍແນວນະ ໃນໂຕເພິ່ນທີ່ວ່າເຮົາໄປກວດຫັ້ນນະ ເປັນກະເພາະລຳໄສ້ຄືກັນ ອັນນີ້ກະໝົດສອງຄົນນີ້ ທີ່ຈິງໝໍເພິ່ນຊິໃສ່ຢາໃຫ້ມື້ລະ 250,000 ແຕ່ເຮົາອັນບໍ່ໄດ້ໃສ່ນະ ເພາະວ່າມັນແພງໂພດຫັ້ນນະ ຄືທ່ານໝໍນະມາໃສ່ໃຫ້ຢູ່ເຮືອນຊີ້ບໍ່ ຫຼືວ່າ ໄປໃສ່ຢູ່ຄລີນິກ ໃສ່ຢູ່ຄລີນິກ ແມ່ນ ໃສ່ແລ້ວແບບວ່າ ຄືຄລີນິກເພິ່ນຊິໃຫ້ໄປໃສ່ເດັກນ້ອຍແຕ່ລະຄົນນະ ທີ່ວ່າເປັນລຳໄສ້ອັກເສບເນາະ ໂດຍ ຢ້ານເປັນມະເຮັງອີ່ຫຍັງຫັ້ນນະ ເພິ່ນກໍໃຫ້ໄປໃສ່ຢາຫັ້ນນະ ເພາະວ່າມັນແຮງເດ້ ລຳໄສ້ເພິ່ນບາດ ມັນອັກເສບມັນທາງໃນ ລູກສອງຄົນນີ້ເປັນໄຂ້ຄືກັນເບິດບໍ່? ແມ່ນ ໂອ້ ເປັນຄືກັນໝົດ ແລ້ວບໍ່ແຕ່ລູກຂ້ອຍກໍເປັນ ລຳໄສ້ອັກເສບນີ້ ອັນນີ້ເກີດຈາກສາເຫດການກິນມາມ່າ ກິນໝີ່ ແລ້ວກໍກິນນ້ຳອັດລົມ ໂດຍ ຄືຊ່ວງນີ້ນ້ຳອັດລົມກັບອັນນີ້ຫັ້ນ ມັນກຳລັງລະບາດເດ້ ກັບມາມ່ານີ້ ເປັນໝີ່ແບບອີ່ຫຍັງ ມັນເປັນອັນນີ້ຫັ້ນນະ ມັນເຮັດໃຫ້ເປັນກະເພາະລຳໄສ້ຫັ້ນນະ ໂດຍ ນັ້ນແຫຼະ ແຕ່ຊຸມເຮົາມັນເລືອກບໍ່ໄດ້ຫັ້ນເນາະ ກໍຊິຊື້ໝີ່ມາໄວ້ແດ່ ມາໄວ້ກິນໃນແຕ່ລະເທື່ອ ແລ້ວເພິ່ນກໍຈະເຮັດກິນເອງເພິ່ນຫັ້ນນະ ບາງເທື່ອກິນດິບນຳຫັ້ນນະ ຄ້າຍຜູ້ອັນຊັນວ່ານີ້ຄ້າຍໆບວມໆເນາະ ແນມເບິ່ງລາວນີ້ ພີ່ນ້ອງເອີຍ ຄ້າຍໆວ່າແບບຊີ້ນະ ຄົນແບບອັນນີ້ເນາະ ກໍໃຫຍ່ແລ້ວ ໄດ້ຈັກປີເກາະ? 8 ປີປາຍຢູ່ 8 ປີປາຍ ໂດຍ ແຕ່ວ່າໄຂ້ດຸ ເພາະວ່າຄົນເພິ່ນເປັນຄ້າຍໆວ່າຂາດສານອາຫານ ແລ້ວເມັດເລືອດຂາວຫຼາຍກວ່າເມັດເລືອດແດງນະ ແລ້ວກໍເປັນໂລກດຸຫັ້ນນະ ຄົນແບບນີ້ ໂດຍ ເອົາຜູ້ນ້ອຍພັດລຳໄສ້ອັກເສບ ຂາດ ວ່າຊັ້ນ ຄືເມັດເລືອດຂາວ ເມັດເລືອດຂາວຫຼາຍກວ່າເມັດເລືອດແດງຄືກັນ. ໂດຍ. ນີ້ກະ ໄປເປັນແນວໃດທາງແມ່ເຖົ້າປັດ ເປັນແນວໃດທາງແມ່ຕອນນີ້ຫະ? ອີແມ່ກະ ເວົ້າງ່າຍໆກະຄືເກົ່າແລ້ວຫັ້ນແຫຼະ ຄືໄປໃສ່ຢົມໃສ່ຢາກະຄືເກົ່າແລ້ວຫັ້ນແຫຼະ. ຕ້ອງໄດ້ໃສ່ຢາຕະຫຼອດ. ແມ່ນ ລາວກະເລີຍໃສ່ໄປກະສ່ຳນັ້ນແຫຼະລາວວ່າ ເພາະມີແຕ່ ມັນບໍ່ໄດ້ມີແຮງຫຍັງຂຶ້ນເລີຍນະ ມັນມີແຕ່ເຮັດໃຫ້ລາວປວດລາວເມື່ອຍຄືເກົ່າຫັ້ນແຫຼະ. ເພາະຄົນເຖົ້າແຫຼະເດ້. ບັດພໍ່ເດ້ຊະ ເອີລະ? ອີພໍ່ຫະ ລາວກະເບິ່ງຄືແບບ ໜ້າຕາລາວກະຄືແບບວ່າແຂງແຮງເດ້ ແຕ່ວ່າທາງໃນລາວພຸ້ນ. ໂດຍ ທາງລາວນີ້ໄປໃສບໍ່ໄດ້ແລ້ວແມ່ນບໍ່? ບໍ່ ໄດ້ຍ່າງໄດ້ແຕ່ໃນເຮືອນໃນດຽວແລ້ວກະລົ້ມລົງແລ້ວ. ອີແມ່ກະຄືກັນນັ້ນແຫຼະ ເພາະວ່າກະດູກລາວມັນຜ່ອຍໝົດແລ້ວ ອີແມ່ຫະ. ກະດູກຜ່ອຍແບບ ແມ່ນ ຂ້າງນັ້ນຂ້າງນີ້ແມ່ນບໍ່? ແມ່ນ. ຊຸດກ່ອນນະເປັນຫຍັງເກາະ ຊຸດກ່ອນນະ? ຊຸດກ່ອນນະລົ້ມໃສ່ ຈັກລົ້ມຢູ່ຫ້ອງນ້ຳຢູ່ໂຮງໝໍ ພະຍຸງອີພໍ່ ແລ້ວກະຫຼັງຈາກນັ້ນລາວກະເຈັບມາເລີຍ ແຕ່ບໍ່ເຄີຍໄປສ່ອງໄຟຟ້າເດ້. ແລ້ວບັດນີ້ມາລົ້ມຢູ່ເຮືອນມື້ຝົນຕົກຫັ້ນເນາະ ແລ້ວກະເລີ່ມເຈັບເຂົ່າ ເຈັບເຂົ່າເດ້ ມັນແບບວ່າມັນລ້າວເນາະ ກະດູກເນາະ ມັນລ້າວ ແລ້ວບັດນີ້ມັນກະເລີຍຫຼຸດອອກຈາກກັນແລ້ວ ແລ້ວມາຂ້າງນີ້ອີກກະລົ້ມອີກ ລົ້ມພ້ອມຫຼານນີ້ເດ້. ພາຫຼານລົ້ມໄປຮັບໂຮງຮຽນ ແລ້ວກະໄປ ໄອ້ນີ້ ສ່ອງໄຟຟ້າເບິ່ງກະມັນຊ້ຳເນົ່າໝົດແລ້ວທາງໃນລາວ. ໂດຍ. ເພາະວ່າລາວລົ້ມດຸໂພດເນາະ ຄົນເຖົ້າຄົນແກ່ເນາະ. ເນາະ ຜູ້ເຖົ້າລົ້ມ. ແມ່ນ ພີ່ນ້ອງເອີຍ ນານເຊົາ. ແມ່ນ ເພາະວ່າໝໍເພິ່ນບອກວ່າກະດູກຂອງລາວຫາມັນແບບ ລົ້ມເທື່ອດຽວກະມີສິດຫຼຸດ ມີສິດຫັກແຕກຮ້າວໄດ້ຫັ້ນນະ. ໂດຍ ເພາະວ່າມັນຜ່ອຍໝົດແລ້ວຂອງລາວຫັ້ນ ເວົ້າງ່າຍກະຄືແບບຜູ້ເຖົ້າລາວ ມັນກອບໝົດແລ້ວນະ ກະດູກຫັ້ນນະ ມັນມີແຕ່ວ່າຖ້າວ່າ ອັນ ເຖົ້າແກ່ຕໍ່ໄປ ມັນແບບເຮົາລົ້ມນັ້ນລົ້ມນີ້ ມັນກະຜຸພັງໄປຫັ້ນນະ. ມື້ຄືນນີ້ເລີຍແບບຄິດບໍ່ອອກ ຊອກບໍ່ເຂົ້າແມ່ນບໍ່? ແມ່ນ ແບບວ່າລູກເຮົາກະໄຂ້ແຮງ ເຮົາກະ ໂອ້ ຈັກຊິໄປທາງໃດຫັ້ນນະ ຕົກໃຈເນາະ ລູກກະໄຂ້ຂຶ້ນແຮງຂຶ້ນສູງ ທັງຮາກທັງຫຍັງສາລະພັດເດ້ ມັນຍັງເຮັດຫຍັງບໍ່ຖືກເລີຍ ໝົດຜູ້ນ້ອຍແລະຜູ້ໃຫຍ່ ໝົດຜູ້ໃຫຍ່ແລະຜູ້ນ້ອຍນະ ໝົດພໍ່ແລະແມ່ເນາະ ມັນກະ ໂອ້ຍ ຕົກໃຈ ມໍລະສຸມເດ້ ວ່າໃຜໂທມາຄືນນີ້ວະ ເອີຫຼ້າວ່າເນາະ. ມັນ ວ່າເຫັນເພິ່ນໂທມາຄືນນີ້ພີ່ນ້ອງ ເອົ້າ ແມ່ນ ເບີໃຜວະ ມັນເບີເອື້ອຍຫຼ້າເນາະພີ່ນ້ອງເນາະ. ເຮົາກະຄິດວ່າ ຖ້າວ່າໄຂ້ບໍ່ລົດແບບນີ້ ເຮົາກະຢ້ານລູກເຮົາຊັອກເນາະ ເຮົາກະເລີຍໂທຫານ້ອງພາມີກ່ອນນະ ຫັ້ນແບບວ່າ ຖ້າຢ້ານໄປຫາໝໍນະ ຖ້າມັນຊັອກມາມັນຊິອັນນັ້ນເນາະ ເອົາບໍ່ທັນເນາະ ແບບວ່າໄຂ້ຂຶ້ນສູງ ເຮົາກະ ປໍ ເຈົ້າຈົນ 3 ໂມງເດ້ ຈັ່ງໃດນີ້ ດ້ວຍຄວາມທີ່ ໂອ້ຍ ວ່າບໍ່ ມັນເນາະ ມັນເອົາຜູ້ດຽວນັ້ນແຫຼະ ຜູ້ລະມີນະ ໂອ້ຍ ຄັນເຫັນລູກແບບນີ້ ເຮົາກະຕົກໃຈຄືກັນນະເນາະ ພາມີ ຈັກຊິຫາວິທີໃດເລີຍ ແຕ່ກະວ່າໄຄແນ່ດີວ່າ ເຮົາກະເນາະ ເຊັດໂຕຜົມໃຫ້ເພິ່ນຕະຫຼອດເລີຍ ເພິ່ນກະພິກມາ ແມ່ເອີຍ ເຮົາວິນຫົວແຮງ ແມ່ເອີຍ ເຮົາ ອັນ ແບບຄືໜ້າຫູນີ້ແດງ ແບບຄືໄຟໄໝ້ເລີຍຫັ້ນນະ ຄວາມທີ່ວ່າມັນຮ້ອນຂອງລາວ ເຮົາກະອີ່ຕົນເພິ່ນຈັກຊິເຮັດແນວໃດ ຜູ້ນີ້ກະ ມື້ນັ້ນກະ ມື້ຄືນກ່ອນນີ້ກະເຈັບຂາ ເຈັບຂາແລ້ວກະໄຫ້ແທ້ບາດນີ້ ເຮົາເລີຍວ່າ ໂອ້ຍ ລູກເອີຍ ອີ່ຕົນຈະໄດ້ວ່າເຈົ້າຄືມາໄດ້ແມ່ແທ້ ເຮົາກະວ່ານີ້ເນາະ ໃຫ້ຄວາມເຈັບຂອງເຈົ້າມາຢູ່ນຳແມ່ຊາ ໃຫ້ເຈົ້າເຊົາຊາ ຂ້ອຍກະວ່ານີ້ ຄວາມອີ່ຕົນລູກເນາະ. ແມ່ນ ເຈັບທໍລະມານເດ້ ເຮົາເຄີຍເປັນ ບໍ່ແມ່ນຫຍັງດອກ ເຮົາເຄີຍເຈັບແບບນີ້ແຫຼະ ອາການຂອງເຮົາ ອີ່ພໍ່ຕ້ອງມາບີບມານວດໃຫ້ຕະຫຼອດເດ້ ນັ້ນແຫຼະ ເຮົາຈຶ່ງອີ່ຕົນລູກເວລາມັນເຈັບຫັ້ນ. ໂດຍ. ແຕ່ເຮົາບໍ່ຮູ້ວ່າເຮົາຊິຮັກສາເພິ່ນແນວໃດ ເລື່ອງອາການເຈັບຂານີ້ຫະ ຖ້າວ່າຜູ້ໃດມີວິທີ ຂ້າງໃດຫະເອື້ອຍລະ? ມັນມັກຊິເຈັບຂ້າງ ເຮົາສ່ວນຫຼາຍເຮົາຊິເຈັບຂ້າງນີ້ເຮົາ. ເພິ່ນກະເຈັບຂ້າງດຽວກັບເຮົາ. ຜູ້ນັ້ນກະຄືກັນ. ບັດນີ້ເຮັດຈັ່ງໃດຈັ່ງເຊົາບັດນີ້? ບີບນວດ ບີບນວດກະບໍ່ເຊົາ ເຮົາທຸບ ທຸບເທົ່ານີ້ກະຄືເກົ່າ. ເປັນນຳເສັ້ນບໍ່ເນາະພີ່ນ້ອງເນາະ ຫຼືວ່າເປັນນຳຫຍັງ? ຖ້າວ່າໃຜມີວິທີກະບອກແດ່ຫັ້ນນະເນາະ ເຮົາ ແມ່ນ ອີ່ຕົນລູກເຮົາ ເຮົາເຄີຍເປັນຕັ້ງແຕ່ນ້ອຍໆ. ສັນວານີ້ກະເປັນ ເປັນຄືກັນ. ຕົ້ມຂີງໃຫ້ລູກເຈົ້າກິນແລ້ວບໍ່? ເຈົ້າຕົ້ມຂີງ ຊື້ເອົາຂີງນະ 5,000 10,000 ແລ້ວມາແລ້ວມາຕົ້ມ ເຊົາໄດ໋ໄອນີ້ນະ. ບໍ່ໄດ້ກິນນ້ຳເຢັນບໍ່ລູກເຈົ້ານະ? ບໍ່ ບໍ່ໃຫ້ກິນນ້ຳເຢັນ. ບໍ່ກິນເດີ ເປັບຊີ ອັດລົມ. ເພິ່ນກິນຢາເມັດທີ່ວ່າຢາດີໄອເດ້. ໂດຍ. ແຕ່ກີ້ຢາດີໄອຍອມຮັບວ່າດີເດ້ ຢາດີໄອເມັດໃສໆນ້ອຍໆຫັ້ນເນາະ ແຕ່ດຽວນີ້ມັນອອກມາໃໝ່ແລ້ວ ມັນບໍ່ໄດ້ອັນນີ້ເລີຍ. ໄອ ໄອແຫ້ງໄອຫຍັງເນາະ ມັນກະອັນນັ້ນໄດ໋ເນາະ ມັນທໍລະມານຂະໜາດເຮົາຍັງ ເຈັບເບິດແລ້ວ ອັນນີ້ ນີ້ ນີ້ ນີ້ເຮົາຢາກຮູ້ແຕ່ວິທີຮັກສາຂາລູກເຮົານີ້ ມັນທໍລະມານ ເຮົາເຄີຍທໍລະມານແລ້ວ ເຮົາເຫັນລູກເຮົາ ໂອ້ຍ ເຈົ້າໄປເບິ່ງແມ່ ຂ້ອຍຖ່າຍຄລິບໄວ້ ທໍລະມານໄຫ້ແທ້ວ່າໄດ໋ ແບບວ່າຄືເຈັບຄືປວດ ຄືມີຫຍັງມາກັດມາຕ່ອຍນີ້ ຂ້ອຍຄວາມເຈັບຂອງຂ້ອຍຕອນນັ້ນ ຂ້ອຍເລົ່າໃຫ້ຟັງນະວ່າ ຂ້ອຍຄືຢູ່ໃນໂລງສົບນີ້ແຫຼະ ຄວາມຮູ້ສຶກອະ ຄືແບບວ່າເຮົາຢູ່ໃນຫ້ອງສີ່ຫຼ່ຽມແຄບໆ ແລ່ນແບບນີ້ ແລ່ນກາງຄືນແຫຼະ. ບໍ່ເຄີຍຢູ່ຈັກເທື່ອ. ບໍ່ ເຮົາ ໃນຄວາມຮູ້ສຶກເຮົາ ເວລາເຮົາເຈັບຫັ້ນນະ ຄ້າຍໆວ່າເຮົາຢູ່ແບບບ່ອນອຶດອັດ ບ່ອນທີ່ວ່ານະ ແຄບທີ່ສຸດ ແລ້ວກໍເຮົາພິກໄປໃສກໍບໍ່ໄດ້ຫັ້ນນະ. ແລ້ວເຮົາ ເວລາເຮົາປວດແລ້ວ ເຂົາມາເວົ້ານຳເຮົາວ່າເຮົາຫັ້ນ ຂາຂ້າງໜຶ່ງບໍ່ແມ່ນຂອງເຮົາ ບໍ່ແມ່ນຂອງເຮົາ ມັນເປັນຂອງເຂົາ. ເຈົ້າຝັນບໍ່? ຄືບໍ່ໄດ້ຝັນແລ້ວ ເວລາເຮົາເຈັບຂານີ້ແຫຼະ ເຂົາແມ່ນບອກວ່າ ຖ້າວ່າມັນຢາກໄປໃສ ມັນຕ້ອງໃຫ້ເຮົາລຸກຂຶ້ນໄປໂລດ ຄັນບໍ່ຊັ້ນແລ້ວເຮົາຊິເຈັບປວດທໍລະມານ. ເຮົາກໍຈຳເປັນຕ້ອງໄດ້ລຸກ ເວລາເຮົາເຈັບຫັ້ນ ລຸກຍ່າງໄປຫັ້ນໄປນີ້ ແລ້ວກະຖືບໃຫ້ມັນເຈັບ ໃຫ້ເຮົາເຈັບຂາຫັ້ນນະ. ແຕ່ກໍບໍ່ເຈັບດອກ ເອົາຫຍັງມາທຸບກໍບໍ່ເຈັບ. ໂດຍ ເວລາເຮົາເຈັບຫັ້ນ ແຕ່ວ່າເຮົາ ຄືແບບມີຫຍັງກິນຢູ່ທາງໃນແລ້ວ ເຮົາໄຫ້ ເຮົາທໍລະມານເລີຍ ຄືແບບວ່າເຮົາເຮັດນີ້ ທຸບໆໆ ນີ້ກໍຄືເກົ່າ ແຕ່ມັນກິນຢູ່ທາງໃນ ມັນເຈັບຢູ່ທາງໃນພຸ້ນ. ໂອ້ ລວຍ ອາຍແທ້ວ່າ ຈົນມັນທໍລະມານສຸດໆ ອີ່ພໍ່ອີ່ແມ່ກໍໄດ້ຍິນສຽງເຮົາໄຫ້ ແລ້ວກໍມາບີບເຮົາ ແຕ່ເຮົາຈົນໃຫຍ່ພຸ້ນແຫຼະ ຈົນເຮົາໃຫຍ່ພຸ້ນແຫຼະ. ໂດຍ ມັນຈັ່ງໄຄແດ່ ແລ້ວເຮົາບໍ່ຄິດວ່າມັນຊິມາເປັນນຳລູກເຮົາອີກຫັ້ນນະ. ເນາະ ເລີ່ມ ເວລາເລີ່ມພໍ້ບັນຫາແບບວ່າລຸມເລົ້າແບບຊີ້ນີ້ ເປັນມາເຫິງແລ້ວບໍ່ ຫຼືວ່າແບບໃດຫັ້ນນະ? ແຕ່ກີ້ຍັງບໍ່ປານໃດເດ້ ທີ່ວ່າຍັງບໍ່ອັນນີ້ຫັ້ນນະ ແຕ່ວ່າມາເປັນຊ່ວງທີ່ວ່ານ້ຳຝົນ ຫຼືວ່ານ້ຳຝົນບໍ່ສະບາຍນີ້ແຫຼະ. ຕັ້ງແຕ່ນ້ຳຝົນຜ່າຕັດບໍ? ແມ່ນ. ອໍ ມັນກໍເລີ່ມມາເລື້ອຍໆແຫຼະ. ມີບັນຫາລຸມເລົ້າ. ແມ່ນ. ຫຼາຍໆຢ່າງແມ່ນບໍ່ຕອນນີ້? ແມ່ນ ເພາະວ່າມັນມີແຕ່ຄົນເຈັບຄົນເປັນ ເຮົາລະເມື່ອຍ ເມື່ອຍ ເມື່ອຍກາຍ ເມື່ອຍໃຈ. ຄືວ່າໄດ້ຍິນອ້າຍເຈົ້າເປັນຫຍັງເກາະ ວ່ານະ? ເປັນກຳມະພັນຂີ້ເພາະ. ໂອ້ ຂາລາວແບບວ່າ ຖ້າວ່າລາວຍ່າງເປັນສັກພັກ ຂາລາວຊິໄຄຂຶ້ນນະ ໄຄຂຶ້ນແລ້ວມັນປວດ ກໍຄືກັນກັບ ຄ້າຍໆກັບຊຸມເຮົານີ້ແຫຼະ. ກຳມະພັນ ເນາະ ພີ່ນ້ອງເອີຍ ເບິດແມ່ກໍຍັງພໍ່ ເບິດພໍ່ກໍລູກ ລູກກໍອ້າຍອີກ. ບັດນີ້ເຈົ້າຕອນນີ້ເປັນຫຍັງເຈົ້ານະ? ເຮົາກໍບໍ່ໄດ້ເປັນຫຍັງຫຼາຍ ເຮົາຢູ່ຊົງບີ ເຮົາບໍ່ໄດ້ນຶກເຖິງແລ້ວ ເຈັບກໍເຈັບ ເປັນຫຍັງກໍຢ່າຊ່າງມັນ. ອັນມີໜີບຊົງບີ ແລ້ວກໍກະເພາະລຳໄສ້ອັກເສບ ກະເພາະລຳໄສ້ບາດຫັ້ນນະ ຂອງເຮົາມັນຂັ້ນຮຸນແຮງແລ້ວ ກະເພາະໂຕນີ້ຫະ ໝໍໃຫ້ຮັກສາຢູ່ ເຂົາຢ້ານເປັນມະເຮັງ ແຕ່ເຮົາບໍ່ໄດ້ໄປຮັກສານຳເພິ່ນດອກ. ເຈົ້າເຄີຍໄປກວດບໍ່ ຫຼືວ່າ ແມ່ນ ເຮົາເຄີຍໄປກວດ. ໄປກວດແລ້ວເພິ່ນໃຫ້ຢາມາກິນ ມື້ນັ້ນເພິ່ນໃຫ້ກິນຫ້າມື້ບໍ ຫ້າມື້ຫ້າລ້ານໜຶ່ງ ມັນແພງ. ເຈົ້າຄະລຳຢູ່ບໍ່ເວລາກິນ? ຊິມີຫຍັງໃຫ້ກິນນີ້ ກໍມີແຕ່ປາແດກ ມັນແນວຜິດມັນແຫຼະນະ. ແຕ່ແຈ່ວປາແດກນີ້ເຮົາກິນ ເຮົາກໍຂາດບໍ່ໄດ້ເນາະ ຄົນລາວເຮົາເນາະ ເລື່ອງປາດົງປາແດກ ມັນຄະລຳບໍ່ໄດ້ແລ້ວ ມັນກິນແລ້ວ ມັນຢາກແລ້ວມັນກິນໂລດໃດ໋. ບັດນີ້ຫັ້ນ ຕົວເອງໃຫ້ແນວໃດກໍຊ່າງ. ແມ່ນ. ຫຼັກໆກໍຄືລູກເນາະ. ເຮົາບໍ່ໄດ້ ສຸຂະພາບຮ່າງກາຍເຮົາກໍສົນໃຈຢູ່ດອກ ແຕ່ວ່າກ່ອນເຮົາຊິເປັນຫຍັງ ເຮົາຢາກໃຫ້ລູກເຮົາໃຫຍ່ກ່ອນ ໃຫ້ມັນໄດ້ເພິ່ງພາຕົວເອງຫັ້ນນະ ຈັ່ງວ່າກັນເລື່ອງນະຮະ. ຂໍໃຫ້ລູກເຮົາແບບ ຕອນນີ້ເຮົາຕ້ອງພະຍາຍາມແບບວ່າຮັກສາຕົວເອງນຳ ເພື່ອລູກເຮົານຳຫັ້ນນະ. ແມ່ນ. ເພາະວ່າຖ້າເຮົາເປັນຫຍັງໄປກັບລູກເຮົາ ມັນກໍບໍ່ມີຜູ້ໃດເພິ່ງຢູ່ແລ້ວແຫຼະ. ອັນນ້ຳຝົນນະ ເຮົາບໍ່ໄດ້ຫວັງຊິ ທີນີ້ເຮົາບໍ່ຫວັງດອກ ເພາະວ່າເພິ່ນກໍຊ່ອຍຫຍັງຕົວເອງບໍ່ໄດ້ຫັ້ນນະ. ໂດຍ. ຕຸ້ຍມາຫາທີ່ຕຸ້ຍຫັ້ນນະ. ເຮົາກໍຍັງພະຍາຍາມບອກລູກເຮົາວ່າ ຢ່າກິນຫຼາຍເດີລູກເດີ ເພາະວ່າພໍໃຫຍ່ມາຕຸ້ຍໄປເຮັດວຽກຢູ່ໃສກໍບໍ່ໄດ້. ແມ່ນ ນ້ຳຝົນນີ້ຄືໄປໃສບໍ່ໄດ້ເລີຍແມ່ນບໍ່? ໄປຫັ້ນໄປນີ້ ບໍ່ ຍາກ ຂຶ້ນລົດກໍເວົ້າຄືທີ່ເຫັນນັ້ນແຫຼະ ຕັ້ງແຕ່ຜ່າຕັດເພິ່ນມາເນາະ ມໍລະສຸມກໍລຸມເລົ້າ ແຕ່ວ່າເດ ຕີນລົດກໍແຕກຄູ່ເທື່ອ ຂີ່ລົດເຮົາກໍບີແຕກ ຢາງແຕກ ເຮົາກໍຈັກຊິເຮັດແນວໃດແຫຼະ ຢາກໃຫ້ເພິ່ນຈ່ອຍຢູ່ ກໍບໍ່ໄດ້ໂທດເພິ່ນດອກ ແຕ່ວ່າມັນຕຸ້ຍແບບ ຕຸ້ຍໂດຍເພິ່ນເອງຫັ້ນນະ ກິນບໍ່ຫຼາຍແຕ່ກໍຕຸ້ຍ ໃຫ້ດີແຮງມາໃສ່ຢາແຮງກະເຕັກແຮງຕຸ້ຍຄັກ ເຮົາກໍຍັງຈັກຊິວ່າແນວໃດແຫຼະ. ມັນລົດອີກແມ່ນບໍ່? ເວົ້າຫຼາຍກໍຢ້ານລູກເສຍໃຈຫັ້ນນະ ມັນກໍບໍ່ຢາກເກີດມາຕຸ້ຍດອກ ມັນມາຕຸ້ຍເອງເນາະ. ເນາະ ໃຜຊິຢາກເກີດມາຕຸ້ຍ ບໍ່ກິນຫຼາຍເດ້ ຊັ້ນວ່າຟ້າໃສເດີ. ຜູ້ນ້ອຍນີ້ຫຸ່ນດີຢູ່ ຜູ້ນ້ອຍນີ້ຫະ ຜູ້ນີ້ເລີ່ມ ຜູ້ນີ້ຫັ້ນນີ້ເລີ່ມອັນນັ້ນແລ້ວພີ່ນ້ອງເອີຍ. ສອງມື້ເດ້ເພິ່ນຄິງຮ້ອນ. ອັນຜູ້ນີ້ຫັ້ນແບບເຫຼືອງໆເນາະ ເພິ່ນອອກເຫຼືອງໆເນາະ ແມ່ນ ຜິວເພິ່ນຫະ. ຜູ້ນີ້ໄຂ້ດຸນີ້. ໂດຍ ບໍ່ໄດ້ໄປໂຮງຮຽນບໍ່ລູກມື້ນີ້ຫະ? ໄຂ້ຫຍັງອະ. ພັກບໍ່ ຜູ້ນ້ອຍນີ້ກໍພັກຄືກັນ. ຜູ້ນ້ອຍນີ້ ໂອ້ຍ ເຂົ້າໄປມື້ດຽວກໍໄຫ້ຢາກອອກເລີຍ. ໂດຍ. ຜູ້ນີ້ຫະ ເສົາຫຼັກຂອງຄອບຄົວເນາະ ຕ້ອງໄດ້ຮັບພາລະຈັກຄົນ ແມ່ນ ເດີຫຼະ ລວມເບິດໃນເຮືອນເຈົ້າ? ໂອ້ ເຈັດຄົນບັດນີ້. ອ້າຍນະສອງບໍ? ແມ່ນ ຜູ້ໜຶ່ງມັນກໍເຮັດວຽກມັນ ເຮັດວຽກມັນກໍຫາກິນເອງມັນແບບນີ້ຫັ້ນນະ. ໂດຍ. ມັນໄປສົນໃຈນຳໃຜພຸ້ນນະ ແຕ່ວ່າອີກຜູ້ໜຶ່ງຫັ້ນລຸກມາເຮັດໜ້ອຍດຽວກໍເຈັບຂາ. ຂາລາວໄຂ້ຂຶ້ນຫັ້ນນະ ມັນບວມ ຄື ເຮົາວ່າບໍ່ເຫັນເອື້ອຍຫຼ້າມາຫຼາຍມື້ແລ້ວພີ່ນ້ອງເອີຍ. ຄານຳລູກ ເຮົາຍາກນຳລູກນຳ ແບບບັນຫາເນາະ ໃນຄອບຄົວ ແມ່ນ ຫຼາຍຢ່າງພີ່ນ້ອງເອີຍ. ໜັກໆກໍຄືລົດເດີນີ້ຫະ. ເປັນຈັ່ງໃດລ່າສຸດຕອນນີ້ລົດນະ? ໂອ້ຍ ຊິບໍ່ໄດ້ຍ່າງບໍ່ບາດນີ້ຫະ? ຂອງເຮົາບໍ່ປານໃດ ຂອງນ້ຳຝົນນະ ເອົາບາດໃດກໍທີລະເກືອບ 500 ບາດແຕ່ລະເທື່ອຫະ. ມື້ວານຊືນນີ້ກໍແປງອີກ ເຈົ້າວ່າແນວໃດຊະ ຂີ່ໄປໜ້ອຍດຽວກໍແປງ ເຮົາກໍຄາແລ້ວຕົວນີ້ຫະ. ບີແຕກບໍ່ ຫຼືກົງພັບ? ນຳກັນ. ແມ່ນນຳກັນເບິດແລ້ວແຫຼະ ໝົດຂ້າງນີ້ແລ້ວກໍຂ້າງນີ້ ໝົດຂ້າງນີ້ແຫຼະທາງໜ້າ ເຈົ້າວ່າແນວໃດຊະ? ນັ້ນແຫຼະ ເຮົາຍອມຕົວດຽວນີ້ແຫຼະ. ຕໍ່ໄປກໍ ຄັນວ່າອັນນັ້ນກໍມາສົມທຽບລະຫວ່າງອັນແປງກັບຊື້ໃໝ່ນີ້ ອັນ ໂອ້ ແປງຫຼາຍກວ່າຊື້ໃໝ່ ແປງຫຼາຍກວ່າຊື້ໃໝ່. ແປງຫຼາຍອີ່ຫຼີແຫຼະ. ເປັນໃດລູກ? ວິນຫົວ. ກິນຢາຫຍັງ? ເອົາຢາຫຍັງໃຫ້ເພິ່ນກິນ? ຢາດີໄອ. ດີໄອ. ຢາພາລາແຫຼະ ແຕ່ວ່າເພິ່ນສັກແຫຼະ ຄັນເພິ່ນສັກແລ້ວໄຄແດ່. ໂດຍ. ແຕ່ວ່າຖ້າວ່າສັກດຸຫຼາຍເນາະ ມັນກໍເນາະ ມັນຊິກາຍເປັນດື້ຢາເລີຍນະ. ແມ່ນແຫຼະ. ເດັກນ້ອຍ ຊິວ່າແນວ ໃດ ປາໂດທ່ານັ່ງ. ລົດກະເພພີ່ນ້ອງເອີຍ ນ້ຳຝົນສ່ວນຫຼາຍ ຈັບລົດເຈົ້າກະເພລົດເຈົ້າບໍ່? ແມ່ນ ຄັນຂີ່ລົດຂ້ອຍແລ້ວ ຂອງຂ້ອຍບີແຕກໂລດ. ໂດຍ. ຫຼັກໆນີ້ກໍ ຄັນເຈົ້າຂີ່ເອງກໍບໍ່ປານໃດດອກເນາະ. ແມ່ນ. ຈັກຊິວ່າແນວໃດເນາະ ເວລາເນາະ ຊີວິດ ໂອ້ຍ ພີ່ນ້ອງເອີຍ ພົບພໍ້ຍິງໂຕຄົນດຽວເນາະ. ອັນ ຖ້າວ່າເຂົາກໍແນະນຳຢູ່ວ່າລົດຫະ ໃຫ້ເຮົາເອົາຕີນລົດຫຍັງກໍ ວິບາກມາໃສ່ ຕີນລົດວິບາກມາໃສ່ ມັນຈັ່ງນານເພ. ນານເພກໍຄືເກົ່າແລ້ວ ມັນ ອັນວິບາກມັນບໍ່ຮົ່ວບໍ່? ມັນກໍຍັງ ຢ່າງໜ້ອຍມັນກໍຍັງທົນກວ່າໂຕທີ່ເຮົາໃຊ້ແຕ່ລະເທື່ອ ມັນເປັນ ສ່ວນຫຼາຍມັນຊິມີຢາງປອມນີ້ ມັນບາງ. ໂດຍ ຢາງປອມຕິ. ແມ່ນ. ບັດນີ້ຫັ້ນຄືເກົ່າແລ້ວ ແບບຊັ້ນກໍຕີນລົດວິບາກກະອັນ ບັດກົງມັນຫັ້ນຕິເນາະ. ແມ່ນ ກົງກໍເພາະວ່າມັນ ເຮົາໃຊ້ກົງເກົ່າຢູ່ເດ້. ໂດຍ. ເຈົ້າຊິຂີ່ລົດແນວໃດ ຈັ່ງຊິວ່າສົມກັບຄົນ ພີ່ນ້ອງເອີຍ. ເດ້ ລົດໄຖແມ່ເຖົ້າ ລົດໄຖເນາະ ລົດໄຖກໍຈັກຊິໄດ້ຈັກມື້. ຂັບລົດໄຖມັນຈັ່ງອັນນີ້ ຫຼືວ່າເອົາຕີນລົດໄຖມາໃສ່. ໂດຍ. ເປັນຈັ່ງໃດຊະ ເຂົ້ານ້ຳຊຳປາໃນຄອບໃນຄົວຄູ່ມື້ນີ້ ຫາຢູ່ຫາກິນແນວໃດ ແຕ່ລະມື້ພາລູກພາເຕົ້າກິນແບບໃດ? ກໍເຂົ້ານ້ອງພາມີໄປມອບໃຫ້ຊັ້ນນະ ກະໝົດແລ້ວເນາະ ເພາະມັນຫຼາຍຄົນເນາະ. ໂດຍ. ແລ້ວກະເຂົ້າສາບຸນມາມອບໃຫ້ກະຍັງຢູ່ຖົງໜຶ່ງ ຖົງຢາງແຫຼະ ຕົວເປັນກະສອບມາໝົດແລ້ວ ແລ້ວກະເງິນທີ່ເພິ່ນມອບໃຫ້ ເຮົາກໍໄປຊື້ເຂົ້າມາໄວ້ນະ ສ່ວນຫຼາຍເຮົາຊິຊື້ເຂົ້າມາໄວ້ເປັນກະສອບ. ໂດຍ. ເພາະວ່າເອົາຊິເນັ້ນເຂົ້າປາໄວ້ ຄົນເຮົາມັນຫຼາຍຫັ້ນນະ ສ່ວນແນວກິນກໍຫາເອົາຫັ້ນນະ. ແມ່ນ. ເອົາເຂົ້າໄວ້ກ່ອນ. ແມ່ນ. ອັນນີ້ນະ ເຮົາກໍຄິດອີ່ຕົນເຈົ້າຢູ່ເອື້ອຍຫຼ້າເອີຍ ເພາະວ່າເຈົ້າໂທຫາມື້ຄືນນີ້ນັ້ນ ບໍ່ມີເງິນໃນບັນຊີເອື້ອຍຫຼ້າເອີຍ. ໂດຍ. ແຕ່ຄືຜ່ານມາຫັ້ນແຫຼະເນາະ ເພາະວ່າບໍ່ແມ່ນວ່າບໍ່ເຄີຍອັນແກ້ໄຂເນາະ ຖ້າວ່າພີ່ນ້ອງບໍ່ເຊື່ອໃຫ້ໂທຖາມເພິ່ນໂດຍຕົງໂລດພີ່ນ້ອງເອີຍ. ມາ ອັນມີ ອັນເພິ່ນກໍຖາມວ່າ ເອົ້າ ຄືວ່າເຈົ້າກໍເຮັດຄວາມດີກັບ ນຳກັນກັບນ້ອງພາມີ ຄືບໍ່ຢືມ? ຂ້ອຍຢືມແລ້ວ ຂ້ອຍຢືມລາວຫຼາຍເທື່ອ ຄັນລາວມີໃຫ້ລາວໃຫ້ ຂ້ອຍວ່າ. ໂດຍ. ອັນນີ້ລາວບໍ່ມີ ລາວກໍໃຫ້ບໍ່ໄດ້ຫັ້ນນະ. ຄົນເຮົາເນາະ ຄັນຍາມມີກໍຄິດເຫັນພີ່ນ້ອງເອີຍ ນອກຈາກເຮົາບໍ່ມີ ແລ້ວຄືເຮົາບໍ່ໄດ້ແກ້ໄຂກັນ ຄືຕັ້ງແຕ່ຢືມມານີ້ ມີມື້ວານນີ້ແຫຼະ ຄັນຊິເວົ້າຕົງໆກໍຄືບໍ່ມີ ໂດຍ ບໍ່ມີໃຫ້ເນາະ. ເອົາ ຖືວ່າໂຊກຮ້າຍຍັງພໍ້ໂຊກດີເດີຊັ້ນເດີ. ໂອ້ຍ ໂດຍ ເຈົ້າກໍຢ່າ ຕອນນີ້ເຈົ້າພໍ້ໂລກລຸມເລົ້າຫຼາຍ ມື້ນີ້ມີແມ່ໃຈດີ. ໂດຍ. ທາງແມ່ລັດກັບແມ່ເຮືອງເດີ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນໄດ້ຝາກເງິນມາ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ ລູກອະ ບໍ່ ມັນດີໃຈໂລດ ຢ່າງໜ້ອຍມັນກໍຍັງເຫັນ ບໍ່ດື້ລູກ ເຮົາກໍ ເພິ່ນກໍຍັງເຫັນຄວາມສຳຄັນຂອງເຮົາເນາະ ເພິ່ນກໍຍັງເມດຕາຄອບຄົວຂອງສາວຫຼ້າ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຊ່ອຍມາໂດຍຕະຫຼອດຫັ້ນນະ ບໍ່ແມ່ນແຕ່ວ່າຄອບຄົວສາວຫຼ້າເນາະ ອີກຫຼາຍໆຄອບຄົວເພິ່ນກໍຊ່ອຍ. ໂດຍ. ເຮົາກໍແມ່ນຢູ່ ເຮົາກໍເຄີຍຖືກຊ່ອຍມາແລ້ວ ເຮົາກໍໄດ້ຄົບໝົດທຸກສິ່ງທຸກຢ່າງແລ້ວນະ ແຕ່ວ່າການເປັນຢູ່ຂອງເຮົາກໍຄືເຮົາກໍເປັນເສົາຫຼັກ ແລະບາງທີຄວາມອ່ອນແອຂອງເຮົາເນາະ ເຮົາເຂັ້ມແຂງເທົ່າໃດກໍຢ່າ ເຮົາກໍມີຄວາມອ່ອນແອຄືກັນນັ້ນນະ. ເຈົ້າກໍມີແຕ່ໄຫ້. ໂອ້ຍ ໂອ້ຍ ລູກເອີຍ ແມ່ບໍ່ໃຫ້ເຈົ້າເບິ່ງດອກລູກ. ໂດຍ ເຮົາກໍດີໃຈ ແລ້ວກໍຕື່ນຕັນນັ້ນແຫຼະ ເພາະວ່າພາລະຫຼາຍໆສິ່ງຫຼາຍຢ່າງເນາະ ເຮົາຕ້ອງຮັບ ແບກຮັບຜູ້ດຽວຫັ້ນນະ. ບາງຄົນເຂົາກໍອາດຈະຄິດວ່າເຮົາສະແດງລະຄອນ ຫຼືວ່າເຮົາ ນີ້ຄືການສະແດງເນາະ ວ່າຮຽກຮ້ອງຄວາມສົນໃຈ ແຕ່ເຮົາບໍ່ໄດ້ສະແດງ ເຮົາອ່ອນແອອີ່ຫຼີ. ໂດຍ. ແລ້ວເຮົາກໍບໍ່ມີໃຜໃຫ້ປຶກສາ ໃຫ້ຄຳແນະນຳຫັ້ນນະ ທີ່ເພິ່ງກໍຄືມີແຕ່ນ້ອງພາມີຫັ້ນແຫຼະ ທີ່ເຮົານຶກເຖິງຢູ່ນະ ແຕ່ລະເທື່ອນະ ກໍບໍ່ແມ່ນທີ່ວ່າຍາມເຮົາບໍ່ມີ ເຮົາໄດ້ນຶກເຖິງ ແຕ່ເຮົານຶກເຖິງຕະຫຼອດ. ໂດຍ. ແລ້ວເຮົາກໍບໍ່ຮູ້ວ່າຊິປຶກສາຜູ້ໃດ ຄືທຸກເລື່ອງເຮົາຈະແຊັດຫານ້ອງພາມີ ເວລາເຮົາມີບັນຫາ ຫຼືວ່າເຮົາບໍ່ເຂົ້າໃຈຫຍັງ ເຮົາກໍຈະແຊັດຫານ້ອງເພິ່ນ ປຶກສາກັນເນາະ. ແມ່ນ. ເອົາຊັ້ນເນາະ ເຮົາຊິມອບເງິນໃຫ້ກໍເດີຫຼ້າເດີ ຈັ່ງໃດກໍສູ້ໆ ແລະ ຊິໄດ້ພາລູກໄປຫາໝໍບໍ່ບາດນີ້? ແມ່ນ ໄປສັກຢາ. ໂອ້ ໂດຍ ໂດຍ ເຮົາກໍຊິມອບເງິນໃຫ້ເຈົ້າເດີຫຼ້າເດີ ໃຫ້ເຈົ້າພາລູກໄປຫາແພດຫາໝໍ ກໍມີທາງເງິນແມ່ລັດເນາະ ເພິ່ນຝາກມາໃຫ້ເຈົ້າ ເບິ່ງເດີ 20 ດອນເດີຫຼ້າເດີ. ໂດຍ ແລ້ວເຮົາແລກເປັນເງິນກີບ ໄດ້ມາເປັນເງິນກີບໄດ້ຢູ່ 416,000 ເນາະ. ໂດຍ. ຈຳນວນ 20 ດອນ ແລ້ວກໍເປັນເງິນທາງແມ່ເລື່ອງອີກເນາະ ເພິ່ນກໍຊ່ອຍເຈົ້າມາອີກ 20 ດອນເດີຫຼ້າເດີ. ໂດຍ. 20 ດອນກໍ 416,000 ຄືກັນ ພໍດີເປັນ 800,000 ເທົ່າໃດ 832,000. ເອົາຊະເນາະ ເຮົາກໍຊິມອບເງິນ 832,000 ນີ້ໄວ້ໃຫ້ເອື້ອຍຫຼ້າພາລູກໄປຫາແພດຫາໝໍ ຖືວ່າອອກໄປນີ້ແຫຼະ ເຈົ້າພາລູກໄປໂລດເດີເອື້ອຍເດີ. ໂດຍ ຄືແນວນີ້ແຫຼະ ເຫັນບໍ່ ໄດ້ເງິນມາກໍແນວນີ້ແຫຼະ. ໂດຍ ນີ້ແຫຼະເນາະ ເງິນຂອງແມ່ລັດກັບແມ່ເລື່ອງ. ໂດຍ. ໂດຍ ມອບໃຫ້ເອື້ອຍຫຼ້າ ພີ່ນ້ອງເອີຍ. ລະ ຂອບຄຸນ ຂອບຄຸນແມ່ຕູ້ເດີລູກ ເວົ້າບໍ່ໄດ້ເລີຍ. ໃຫ້ເພິ່ນອາຍໂລດເດີ. ໂດຍເນາະ ທາງສາວຫຼ້າກໍຕ້ອງຂໍຂອບບຸນຂອບຄຸນທາງແມ່ລັດແມ່ເລື່ອງຫຼາຍໆເດີ ທີ່ວ່າຊ່ອຍຄອບຄົວສາວຫຼ້າເຂົ້າມາ ແລະ ພາລູກໄປຫາໝໍເນາະ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ ແມ່ຊ່ອຍມາສ່ຳໃດກໍຂໍໃຫ້ຄືນກັບມາຮ້ອຍເທົ່າພັນເທົ່າເດີ ສາທຸແມ່ເດີ ຂອບຄຸນຂອບຄຸນຫຼາຍໆທີ່ເບິ່ງແຍງລູກ ຄອບຄົວລູກເນາະ ບໍ່ຖິ້ມບໍ່ປະ ລູກກໍດີໃຈຫຼາຍແມ່ ທີ່ວ່າເວລາທີ່ວ່າລູກເຈີບັນຫາ ແລ້ວກໍທາງແມ່ຍື່ນມືເຂົ້າມາຊ່ອຍເນາະ. ໂດຍ ລູກກໍບໍ່ຈັກຊິຫາຄຳໃດມາຕອບແທນຫັ້ນນະ ລູກບໍ່ມີຄຳຕອບແທນແມ່ເອີຍ ບໍ່ມີສິ່ງໃດທີ່ມາຕອບແທນແມ່ ນອກຈາກຄຳຂອບບຸນຂອບຄຸນແມ່ນີ້ແຫຼະ ກໍອວຍພອນໃຫ້ແມ່ຢູ່ດີມີແຮງເດີ ແມ່ທັງສອງເດີ ແລ້ວກໍທາງນ້ອງພາມີນຳ ທີ່ວ່າເປັນສະພານບຸນໃນຄັ້ງນີ້ ກໍຂໍໃຫ້ຢູ່ດີມີແຮງເດີ ນ້ອງພາມີເດີ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ເງິນຄຳໄຫຼມາເທມາເດີ ສາທຸ. ໂດຍ. ຄິດຫຍັງທຳຫຍັງກໍຂໍໃຫ້ສົມຫວັງເດີ ນ້ອງພາມີເດີ ຄິດມື້ນີ້ມື້ອື່ນໃຫ້ໄດ້ເດີ. ໂດຍ. ສາທຸ ສາທຸ. ເອື້ອຍຫຼ້າຄືກັນເດີ ຄອບຄົວເອື້ອຍຫຼ້າກໍຂໍໃຫ້ວິດວາງ. ອໍ ຢ່າຮາກເລີຍລູກ ຢາກຮາກແລ້ວເດ້ຮະ. ໂດຍ ໄປສະພາລູກໄປຫາໝໍເດີເອື້ອຍເດີ. ໂດຍ. ເອົາ ຂອບໃຈຫຼາຍເດີ ນ້ອງພາມີເດີ. ໂດຍ ບໍ່ເປັນຫຍັງດອກ. ໂດຍ ໄປໆ ພາລູກໄປຫາແພດຫາໝໍເນາະ. ໂອ້ຍ ພີ່ນ້ອງເອີຍ. ໂອ້ ເຮົາກະດູກທັບເສັ້ນນັ້ນມື້ຄືນກໍຈົນຈະຕາຍເລີຍ. ໂດຍ. ລຸກຂຶ້ນ. ເອົາ ຄ່ອຍໄປຄ່ອຍມາ ແລະ ທັງແມ່ລັດແມ່ເລື່ອງພຸ້ນແຫຼະ ພີ່ນ້ອງເອີຍ. ຄ່ອຍໄປຄ່ອຍມາເດີເອື້ອຍເດີ. ໂອເຄ ພີ່ນ້ອງເອີຍ ຖືວ່າບ່າວພາມີກໍໄດ້ມອບເງິນເນາະ ພີ່ນ້ອງເນາະ ເປັນເງິນຂອງແມ່ລັດ ພີ່ນ້ອງເອີຍ. ແມ່ລັດກໍເປັນແມ່ຮັກຂອງບ່າວພາມີນີ້ແຫຼະ ເພິ່ນຢູ່ທາງຕ່າງປະເທດ ພີ່ນ້ອງເອີຍ. ເພິ່ນກໍໄດ້ຝາກມາ 20 ດອນເນາະ ກໍຫຼາຍໆຄົນເພິ່ນໃຫ້ບ່າວພາມີມອບໃຫ້ ພີ່ນ້ອງເອີຍ. ເພິ່ນໃຫ້ເອື້ອຍຫຼ້າ 20 ດອນ ເປັນເງິນກີບເຮົາກໍໄດ້ຢູ່ 416,000 ເດີພີ່ນ້ອງເດີເນາະ ເພາະວ່າຊ່ວງນີ້ເງິນດອນລົງ ພີ່ນ້ອງເອີຍ. ໂດຍ ແລ້ວກະທາງແມ່ເລື່ອງນຳ ເພິ່ນກໍຝາກມາ 20 ດອນໃຫ້ເອື້ອຍຫຼ້າ ພີ່ນ້ອງເອີຍ ກໍໄດ້ 416,000 ເນາະ. ໂດຍ ພໍດີພີ່ນ້ອງເອີຍ ຄືແບບຊີ້ແຫຼະ ຫຼາຍທ່ານເນາະ ພີ່ນ້ອງເນາະ ກໍວ່າເອື້ອຍຫຼ້ານະສະແດງລະຄອນ ພີ່ນ້ອງເອີຍ ສະແດງລະຄອນ ໄຫ້ລະຄອນອີ່ຫຍັງເນາະ ພີ່ນ້ອງເນາະ. ອັນນີ້ກະເລື່ອງເຈັບເລື່ອງໄຂ້ ພີ່ນ້ອງເອີຍ ຄັນວ່າບໍ່ພໍ້ຄອບຄົວໃດ ກໍຊິບໍ່ຮູ້ເດີພີ່ນ້ອງເດີເນາະ. ຄົນເຮົານີ້ບໍ່ມີໂລກເປັນລາບອັນປະເສີດ ພີ່ນ້ອງເອີຍ ເຖິງເຮົາຊິທຸກລຳບາກສ່ຳໃດ ກໍບໍ່ມີພະຍາດໂລຄາ ກໍຖືວ່າຊີວິດກໍດີ ພີ່ນ້ອງເອີຍ. ແຕ່ຖ້າວ່າມີພະຍາດລຸມເລົ້າ ຄ້າຍໆຄືຄອບຄົວເອື້ອຍຫຼ້ານີ້ກໍ ໂອ້ ພີ່ນ້ອງເອີຍ ທັງພໍ່ ທັງແມ່ ທັງອ້າຍ ທັງເອື້ອຍຫຼ້າ ທັງລູກສາວ ສາມສາວ ແມ່ນ ຄັນຊິເວົ້າກະລຸມເລົ້າເບິດຄອບຄົວ ພີ່ນ້ອງເອີຍ ພະຍາດໂລກໄພໄຂ້ເຈັບທຸກສິ່ງທຸກຢ່າງເນາະ. ກໍຂໍໃຫ້ເພິ່ນວິດວາງໄວໆ ພີ່ນ້ອງເອີຍ ພົບພໍ້ແຕ່ສິ່ງດີໆເຂົ້າມາ ຫຼັງຈາກຜູ້ໃຫຍ່ຊ່ອຍມາແລ້ວເນາະ ພີ່ນ້ອງເນາະ. ໄປ ຈັ່ງໃດຄລິບນີ້ບ່າວພາມີກໍກາບຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ລັດແມ່ເຮືອງ ຢູ່ທາງຕ່າງປະເທດພຸ້ນແຫຼະ ຜູ້ເພິ່ນເປັນແມ່ຮັກຂອງບ່າວພາມີ ເພິ່ນກໍໄດ້ໃຫ້ຊົດຊ່ອຍຫຼາຍໆ ຢາຍໃຫ້ພີ່ນ້ອງເອີຍ ນ້ອງໆເນາະ. ທີແລກກໍວ່າຊິໃຫ້ເພິ່ນໄປໃສ່ບາດທຳບຸນຫັ້ນແຫຼະພີ່ນ້ອງເອີຍ ແຕ່ວ່າໃຫ້ເອື້ອຍເພິ່ນພາລູກໄປຫາແພດຫາໝໍກ່ອນ. ຈັ່ງໃດກໍຂອບບຸນຂອບຄຸນ ໃຫ້ແມ່ລັດແມ່ເຮືອງພົບພໍ້ແຕ່ສິ່ງດີໆເດີແມ່ເອີຍ. ຂໍໃຫ້ບຸນຄ້ຳນຳສູ່ ປົກປັກຮັກສາ ບຸນຮັກສາ ເທວະດາຄຸ້ມຄອງເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານໄປຕະຫຼອດປີຕະຫຼອດໄປເດີແມ່ເອີຍ. ຂໍໃຫ້ເຈົ້າລ່ຳເຈົ້າລວຍ ໄປໃສມາໃສກໍຂໍໃຫ້ສະດວກສະບາຍ ຕະຫຼອດປອດໄພເນາະ ສາທຸ. ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ໄປແລ້ວເດີເນາະ ກ່າວຄຳວ່າສະບາຍດີ.